ພີ່ນ້ອງເອີຍ ນ້ອງເພິ່ນ ບໍ່ໄດ້ທັນເບຣກເລີຍ. ອີຫຼ້າໄປເຮັດທີ່ໃດມານີ້ ຄືໝອກກະຕ້ອນແທ້ນີ້? ຮະ? ເບຣກບໍ່ໄດ້. ບໍ່ລູກ ເບິ່ງ ເບິ່ງ ເຈັບໝ່ອງໃດບໍ່? ລົງ ລົງແບບນີ້ ໂດຍ ໝຸນກິ້ງ. ໂອ້ ລົດຈົນໝຸນເບິດ ນີ້ພີ່ນ້ອງເອີຍ ອັນນີ້ຈົນຫັກເນາະ. ເອີຍ ອັນຂີ້ມັນຕົກ ພີ່ນ້ອງເອີຍເນາະ. ນີ້ທາງເພິ່ນ ອັນນ່າ ເບັ້ນພູ ພີ່ນ້ອງເອີຍເນາະ ໂຄ້ງໄປຕາມສັນພູພີ້ແຫຼະ ຂຶ້ນທາງນີ້ແລ້ວບາດນີ້ ພີ່ນ້ອງເອີຍເນາະ. ໄປພຸ້ນກໍຊິເປັນສວນກ້ວຍ. ເອົາເນາະ ໄປລຸ້ນໄປເບິ່ງນຳກັນອີກ ພີ່ນ້ອງເອີຍ. ຂຶ້ນໄປຈຸດສູງສຸດຢູ່ໝ່ອງນີ້ເນາະ ຖືວ່າ ພຸ້ນ ພີ່ນ້ອງເອີຍເນາະ ໝ່ອງເຮືອນນ້ອງເພິ່ນຢູ່ພຸ້ນ ພຸ້ນແຫຼະ ຍ່າງຂຶ້ນມາ. ໂອ້ຍ ໄປເນາະ ພຸ້ນແຫຼະ ຢູ່ຕົ້ນໄມ້ ກວ້າງບັກກວ້າງບັກຂວາງໜຶ່ງ ຄືປູກແຕ່ສອງຄົນເນາະ ເນາະ ຄືບໍ່ຫາຄູ່ຫາຄົນມາຊ່ອຍແດ່? ໂອ້ຍ ທາງຕູ້ແມ່ເພິ່ນນີ້ ພີ່ນ້ອງເອີຍ ສະບາຍດີເດີແມ່ເດີ. ສະບາຍດີ. ປູກຮອດບໍ່ຕົ້ນໄມ້ພຸ້ນ ຫຼືວ່າຮອດບໍ່ພຸ້ນນ້ອງ? ຕົວນັ້ນ ຕົ້ນໄມ້ ຮອດຕົ້ນໄມ້ພຸ້ນ. ໂອ້ຍ ມັນໜ້ອຍເດ້ນີ້ ພີ່ນ້ອງເອີຍ. ສຸດສຽງຫູສຽງຕາເນາະ. ໂອ້ ຮອດຕົ້ນອັນນັ້ນພຸ້ນ ພີ່ນ້ອງເອີຍ. ນີ້ໆ ຕົ້ນຕົວນີ້ເນາະ. ເຄີຍໃຜເຄີຍມັນ ພີ່ນ້ອງເອີຍເນາະ. ອາຊີບນ້ອງ ອາຊີບໃຜອາຊີບມັນ. ເອົາ ບໍ່ເຄີຍເຫັນໜ້າ. ເອົາ ເບິ່ງນ້ອງເພິ່ນສັກໄປ ສັກເປັນຊີ້ບໍ່? ເອົາທາງໃດລົງນ້ອງອັນນີ້? ທາງໃດ? ທາງນີ້ຊີ້ບໍ່? ອໍ ຖ້າເອົາເປັນຊີ້ບໍ່ໄດ້? ບໍ່ໄດ້. ນີ້ເນາະ ອຶບ ບໍ່ໄດ້. ຮະ ບໍ່ໄດ້ບໍ່? ເອົາເບິ່ງນີ້ ນີ້ ແມ່ນລະ. ມັນມີອັນນັ້ນເພິ່ນຢູ່ຊັ້ນນີ້ ມີເຕັກນິກເພິ່ນຢູ່ເນາະ. ອຶບ ຊີ້ເນາະ ເຮົາຕ້ອງເບິ່ງຕາມັນໃຫ້ມັນກັບຂຶ້ນເນາະ. ຈ້າງບໍ່ນ້ອງ? ຈ້າງແລ້ວ ຄັນມີເງິນ. ຄັນວ່າມີເງິນ ຄັນວ່າຈ້າງນີ້ ກະເບິດເທົ່າໃດເຈົ້າວ່າ? ຈັກແຫຼະ ໄດ້ລະ 3-4 ລ້ານສ່ຳນັ້ນ. 3-4 ລ້ານພຸ້ນ. ເວົ້າງ່າຍໆ ຄືມີເງິນ 5 ລ້ານ ຊິຈ້າງບໍ່? ຈ້າງແລ້ວ. ຊ່ອຍແຮງແດ່. ມັນຈັ່ງເອົາເວລາໄປເຮັດແນວອື່ນຊີ້ເນາະ. ໂດຍ. ໂອ້ ເອົາເວລາຖາງໄຮ່ແດ່. ເອົາ ຊິຖາງໄຮ່ອີກຢູ່ບໍ່ນີ້? ຖາງໄຮ່. ພີ່ນ້ອງເອີຍ ນ້ອງເພິ່ນ ບໍ່ໄດ້ທັນເບຣກເລີຍ. ອີຫຼ້າໄປເຮັດທີ່ໃດມານີ້ ຄືໝອກກະຕ້ອນແທ້ນີ້? ຮະ? ເບຣກບໍ່ໄດ້. ບໍ່ລູກ ເບິ່ງ ເບິ່ງ ເຈັບໝ່ອງໃດບໍ່? ລົງ ລົງແບບນີ້ ໂດຍ ໝຸນກິ້ງ. ໂອ້ ລົດຈົນໝຸນເບິດ ນີ້ພີ່ນ້ອງເອີຍ ອັນນີ້ຈົນຫັກເນາະ. ເອີຍ ອັນຂີ້ມັນຕົກພູບໍ່? ເອີຍເນາະ ລົດກັນກໍລັດໜຶ່ງ ກໍກູຕາ ແລ້ວກໍໄປທາງຫຼັງ ແລ້ວກໍຕົກ. ເບິ່ງ ເບິ່ງຫັ້ນ ເບິ່ງແນ່ ໝອກກ້ອນຕ້ອນ ພີ່ນ້ອງເອີຍເນາະ. ຍິງກູກະຕຸ້ຍ ໂອ້ຍ ເອົາ ກູເລືອກເລື່ອງລັດກຸນແຈໄດ້ເບຣກ ໄປເລີຍ. ຄ່ອຍເດີ ຄ່ອຍ ເວລາຂຶ້ນພູລົງພູ ໂອ້ຍ ລະວັງໄດ້ນີ້ ພີ່ນ້ອງເອີຍ. ບໍ່ໄດ້ເລີຍ ບັດມັນລົງແລ້ວ ບັດໄດ້ເບຣກບໍ່ໄດ້ ເບຣກອັນນີ້ກໍບໍ່ໄດ້. ເອົາ ອັນວ່ານ້າສາວເຈົ້າຍັງບໍ່ທັນມາບໍ່? ໂອ້ ຍັງຢູ່ພຸ້ນຢູ່. ໂອ້ ເຈັບບໍ່ຫັ້ນ? ຍ່ຽວໃຫ້ກິນແມ້. ເອົາ ສະບາຍດີປ້າລຸງອີກແດ່. ສະບາຍດີ. ສະບາຍດີເນາະ ສະບາຍດີ. ຄ່ອຍຂີ່ເດີ ຄ່ອຍນັ້ນໄດ໋ ພີ່ນ້ອງເອີຍເນາະ. ເນາະ ຂີ້ຕົມເຕັມອັນນ່າຫຼັງຢູ່ທາງນີ້ ພີ່ນ້ອງເອີຍ. ນ້ອງໃຈດີເພິ່ນ ລົ້ມວ່າຊັ້ນເນາະ. ເອົາ ຍັງບໍ່ເຄີຍຂຶ້ນໄປເບິ່ງຊຸມເຈົ້າຈັກເທື່ອໄດ໋ນີ້ເນາະ. ໄກບໍ່? ລົດນີ້ໄປມັນ ໄກບໍ່? ໄປບໍ່ໄດ້ ໂອ້ຍ ຕ້ອງໄປອີກທາງພຸ້ນ ຈັ່ງຂີ່ໄດ້ລົດໃຫຍ່. ສົມມຸດວ່າອັນນັ້ນ ລະບ່າວຍ່າງໄປນີ້ໄດ້ບໍ່ນີ້? ມັນໄດ້ ແຕ່ວ່າມັນເມື່ອຍ ຂຶ້ນພູ. ທິບນີ້ເບົາ ອັນນັ້ນ ເບົາເພິ່ງ ລາວຂີ່ລົດຈັກໄປ ລົດອີ່ຫຍັງ. ໂອ້ ເບິ່ງ ເບິ່ງ ດຽວຍ່າງຂຶ້ນໄປເບິ່ງກ່ອນເດີ ຍ່າງຂຶ້ນໄປເບິ່ງກ່ອນ. ນ້ອງອັນວ່າກອງມີເພິ່ນເຮັດວຽກຍັງບໍ່ມາເລີຍ ພີ່ນ້ອງເອີຍເນາະ. ທາງ ບ່າວຈັນຍັງບໍ່ເຫັນເພິ່ນເບິດມື້ເລີຍມື້ນີ້ເນາະ. ປ້າ ຂຶ້ນເບິ່ງກ່ອນ. ອຶບ ໂອ້ ພູສູງພີ່ນ້ອງເອີຍເນາະ. ຢູ່ ໄປທາງໃດເລີຍເນາະ ເນາະ ນ້ອງກອງມີເນາະ. ໂທ້ ມີແຕ່ຄົນທັກມາວ່ານ້ອງເພິ່ນບໍ່ຮັບວ່າຊັ້ນພີ່ນ້ອງເອີຍ. ນ້ອງເພິ່ນບໍ່ຮັບເປັນເພື່ອນເນາະ. ຢາກຄຸຍຢາກລົມນຳກໍບໍ່ໄດ້ວ່າຊັ້ນພີ່ນ້ອງເອີຍເນາະ. ລາວຍັງບໍ່ຈັກຄວາມຮັບບໍ່ຈັກພີ່ນ້ອງເອີຍເນາະ. ປ້າໂທ້ ໂອ້ຍ ໂອ້ຍ ສາຍພູນີ້ພີ່ນ້ອງເອີຍ ນີ້ ປ່າມັນ. ບ່າວຈັນຍັງບໍ່ເຄີຍຂຶ້ນມາທາງພີ້ຈັກເທື່ອເດ້ນີ້ພີ່ນ້ອງເອີຍເນາະ. ອ້າໂທ້ ໂອ້ ໂອ້ ມັນຄືຊິໄຫວບໍ່ນີ້ພີ່ນ້ອງເອີຍເນາະ ໄກເດ້ນີ້. ໂອ້ ພຸ້ ນີ້ສາຍພູເນາະ. ພຸ້ ທາງນັ້ນເຮົາດຽວລົງໄປ ບ່ອງຂຶ້ນມານີ້ພີ່ນ້ອງເອີຍເນາະ. ບໍ່ເຄີຍຍ່າງຂຶ້ນມາເບິ່ງທາງນີ້ຈັກເທື່ອເນາະ. ອໍ ໂທ້ ພີ່ນ້ອງເອີຍ ຍິ່ງສູງຍິ່ງອັນນັ້ນ ຍິ່ງສູງຍິ່ງໜາວເນາະ. ໂອ້ຍ ສ່ວນຫຼາຍຄົນຢູ່ແຖວນີ້ເພິ່ນນິຍົມປູກອັນນັ້ນເດ້ພີ່ນ້ອງເອີຍເນາະ ປູກອັນມັນ. ນີ້ກຳລັງປົ່ງ ເພາະວ່າມັນນີ້ມັນລ້ຽງສະບາຍ ບໍ່ຍາກເນາະ. ອ້າໂທ້ ໂອ້ ປ້າໂທ້ ຮອດຍາມໃດແທ້ບາດນີ້ພີ່ນ້ອງ ຢູ່ໝ່ອງໃດເນາະ ເນາະ ສວນລາວນີ້ພີ່ນ້ອງເອີຍ. ປ້າໂທ້ ນີ້ ຂຶ້ນມາທາງເທິງພີ່ນ້ອງເອີຍເນາະ ເບິ່ງໄກໆ ຕາຍ. ຊິລັກທາງລາວລົງມາບໍ່ເນາະພີ່ນ້ອງເນາະ ຊິຍ່າງໄປຫາລາວຢູ່ພຸ້ນນີ້ບໍ່ໄຫວເດ້ນີ້ເນາະ. ມີແຕ່ຊິໃຫ້ລາວເດີນຍ່າງມາກ່ອນພີ່ນ້ອງເອີຍເນາະ ຈັ່ງຊິລັດເບິ່ງທາງລາວເນາະ. ເພາະວ່າ ພໍຊິຍ່າງໄປຮອດ ຂະໜາດຍ່າງມາໃກ້ໆນີ້ກໍຍັງອັນຫອບຫືດແລ້ວນີ້ພີ່ນ້ອງເອີຍ. ເບິ່ງ ລຸຍໄປເບິ່ງກ່ອນເນາະ. ອ່ະເນາະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເພິ່ນໝົດສູ່ຜູ້ສູ່ຄົນ. ມື້ນີ້ບ່າວຈັນເນາະ ພາພີ່ພານ້ອງຂຶ້ນມາເບິ່ງທາງສູງພີ້ພີ່ນ້ອງເອີຍເນາະ ຢູ່ຈອມພູ. ໂອ້ຍ ຮ້ອນ ໜາວເຢັນພີ່ນ້ອງເອີຍ. ໂທ້ ໄດ້ທີ່ໄດ້ດິນຢູ່ພີ້ຄັກແລ້ວນີ້ພີ່ນ້ອງເອີຍເນາະ ປຸກເຮືອນປຸກຊານຢູ່ເທິງໆພີ້ເນາະ ຄອຍສະອາດສະອ້າງເຫັນເບິດເນາະ. ອົບ ອໍ ຮີ້ ພຸ້ນ ທາງນັ້ນປ່າໄມ້ເນາະພີ່ນ້ອງ ຍັງຂຽວຢູ່ທາງນັ້ນ ຍັງອຸດົມສົມບູນຢູ່ທາງພຸ້ນ. ໂອ້ ພີ່ນ້ອງເອີຍເນາະ ທາງເພິ່ນອັນນ່າ ເວັ້ນພູພີ່ນ້ອງເອີຍເນາະ ໂຄ້ງໄປຕາມສັນພູພີ້ແຫຼະ ຂຶ້ນທາງນີ້ແລ້ວບາດນີ້ພີ່ນ້ອງເອີຍເນາະ. ໄປພຸ້ນກໍຊິເປັນສວນກ້ວຍ. ເອົາເນາະ ໄປລຸ້ນໄປເບິ່ງນຳກັນອີກພີ່ນ້ອງເອີຍ ຂຶ້ນໄປຈຸດສູງສຸດຢູ່ໝ່ອງນີ້ເນາະ ຖືວ່າຈອມພູພີ່ນ້ອງເອີຍ. ເຫັນນ້ອງເພິ່ນຊີ້ມາທາງພີ້ແຫຼະວ່າຊັ້ນ ໝ່ອງເຮັດວຽກຂອງນ້ອງອັນວ່າກອງມີພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍ ພຸ້ນ ພີ່ນ້ອງເອີຍເນາະ ໝ່ອງເຮືອນນ້ອງເພິ່ນຢູ່ພຸ້ນ ພຸ້ນແຫຼະ ຍ່າງຂຶ້ນມາ. ໂອ້ຍ ໄປເນາະ ພຸ້ນແຫຼະ ຢູ່ຕົ້ນໄມ້ພຸ້ນແຫຼະພີ່ນ້ອງເອີຍ ຮູ້ສຶກວ່າ ໄປ ສູງໆ ພີ່ນ້ອງເອີຍເນາະ ລົມ. ໂທ້ ການເຮັດວຽກເຮັດງານຂອງພວກເພິ່ນນີ້ບໍ່ທຳມະດາເດີພີ່ນ້ອງເອີຍເນາະ ກວ່າຊິໄດ້ເງິນປີໜຶ່ງ ກົ່ນເທື່ອໜຶ່ງພີ່ນ້ອງເອີຍເນາະ ເກັບກ່ຽວເທື່ອໜຶ່ງ ມັນຕົ້ນ ເວລາຟ້າລົມຝົນຕົກກະນ້ຳນີ້ກະຊັດລົງພຸ້ນເດ້ນີ້ພີ່ນ້ອງເອີຍເນາະ ຫຼູມລົງພຸ້ນເບິດເລີຍ. ຕິໂທ ພີ່ນ້ອງເອີຍ ອັນນີ້ຕົ້ນມັນກຳລັງງາມເນາະ ເພິ່ນປູກກັນ ໃສນໍບາດນີ້ ຄືສະໝ້ອຍສະໝີ່ຢູ່ພີ່ນ້ອງເອີຍ. ອໍ ອັນນີ້ຕົ້ນໄມ້ປະດູ່ເດີພີ່ນ້ອງເອີຍເນາະ. ໂອ້ຍ ຊ່ວງນີ້ບໍ່ຄ່ອຍມີແລ້ວໄມ້ປະດຸງປະດູ່. ໃສລະ ຄືສະໝ້ອຍບາດນີ້. ໂອ້ ຫາໂຕ ບໍ່ໄຫວ. ໂອ້ ໂທ້ ພີ່ນ້ອງເອີຍເນາະ ບໍ່ແມ່ນມັນໃກ້ເດີເນາະ. ອໍ ໂທ້ ອັນນີ້ຢູ່ຈອມພູນະ ຕອນບ່າວຈັນຢູ່ນີ້ພີ່ນ້ອງເອີຍ. ທາງນັ້ນຂຶ້ນມາ ທາງນີ້ບັດຊິລົງອີກແລ້ວບາດນີ້. ປາດທິໂທ ໃສເດ້ບາດນີ້ພີ່ນ້ອງເອີຍ ນ້ອງເພິ່ນ. ໂອ້ ໂທ້ ຮັລໂຫຼ ໂອ້ຍ ໂອ້ຍ ຢູ່ພີ້ບໍ່ນີ້? ປາດໂທ້ ເພື່ອຊິລົງໄປຮອດນ້ອງເພິ່ນອີກ ອັນນີ້ບໍ່ແມ່ນງ່າຍພີ່ນ້ອງເອີຍ. ໂອ້ຍ ຜູ້ ເຫັນບໍ່? ຊິແມ່ນນັ້ນແຫຼະຜູ້ ນີ້ ໂຕ ເພິ່ນປູກມັນກຳລັງປັກກັນຢູ່ພີ່ນ້ອງເອີຍ ທາງນັ້ນເນາະ. ໂອ້ ບໍ່ແມ່ນມັນໄກ. ໂອ້ຍ ພີ່ນ້ອງເອີຍ ຜູ້ ທາງນັ້ນເປັນອັນວ່າ ທາງຫວຽດນາມເລີຍທາງນັ້ນພີ່ນ້ອງເອີຍ. ເຫັນບໍ່ ໝາກປິນ ໝາກປິນໃຫຍ່ເນາະ ກຳລັງອັນພັດລົມໄຟຟ້າພີ່ນ້ອງເອີຍເນາະ. ພັດລົມອັນແຮງໄຟຟ້າປິ່ນເນາະ ໄຟຟ້າກະແສອັນລົມ ຊັ້ນຊະ ໃຊ້ລົມເນາະ ປັ່ນໄຟ ປະເທດຫວຽດນາມພຸ້ນພີ່ນ້ອງເອີຍເນາະ. ໂອ້ໂຕ ເພິ່ນໄຖກັນ ເພິ່ນເຮັດກັນຢູ່ເດ້ອີນີ້ພີ່ນ້ອງເອີຍເນາະ. ອໍ ຕິໂຕ ບໍ່ແມ່ນຂອງງ່າຍເດີພີ່ນ້ອງເນາະ. ໄປ ລົງໄປເບິ່ງນ້ອງໆເພິ່ນ ນ້ອງກອງມີເພິ່ນເຮັດວຽກນຳກັນພີ່ນ້ອງເອີຍເນາະ ກັບແມ່ຕູ້ສອງຄົນ. ພໍ່ຕູ້ນີ້ບໍ່ໄດ້ເຮັດແລ້ວວຽກເນາະ ມີແຕ່ນ້ອງກອງມີກັບແມ່ສອງຄົນເຮັດວຽກພີ່ນ້ອງເອີຍເນາະ. ຊຶ່ງຂະຫຍັນແຮງເນາະ ນ້ອງຜູ້ນີ້ພີ່ນ້ອງເອີຍ ເພິ່ນກໍເປັນເດັກຂະຫຍັນວ່າຊັ້ນຊະເນາະ ນ້ອງຂະຫຍັນ 21 ປີພີ່ນ້ອງເອີຍເນາະ ຍັງຢູ່ນຳພໍ່ນຳແມ່ຢູ່ວ່າຊັ້ນຊະ. ປາດໂທ້ ໄປເນາະ ພະຍຸງຕົວເອງລົງເບິ່ງກ່ອນພີ່ນ້ອງເອີຍ. ໂອ້ຍ ເນາະ ສວນມັນ ບໍ່ແມ່ນມັນໜ້ອຍເດ້ນີ້ພີ່ນ້ອງເອີຍ ໄກ ກວ້າງ. ປຶບ ໂອ້ໂຫ ອັນນີ້ເພິ່ນເຮັດເປັນຄອງ ເປັນຄອງໄວ້ແລ້ວພີ່ນ້ອງເອີຍເນາະ ໄວ້ສຳລັບປູກ. ເພິ່ນບໍ່ໄດ້ໃຊ້ເຄື່ອງຈັກເດ້ພີ່ນ້ອງເອີຍເນາະ ເພິ່ນເອົາຄົນປູກເອົາ. ພີ້ ເພິ່ນຄືມາເຮັດແຕ່ສອງຄົນເພິ່ນເນາະ ທາງນີ້ເນາະ ຄືບໍ່ຫາຄູ່ຫາຄົນມາຊ່ອຍ. ຍັງບໍ່ທັນແລ້ວ ຍັງບໍ່ແມ່ນງ່າຍນີ້ ຍັງອີກຫຼາຍມື້ໄດ້ຊິແລ້ວນີ້ເນາະ. ໂອ້ຍ ແມ່ ສະບາຍດີແມ່. ໂອ້ຍ ພີ່ນ້ອງເອີຍເນາະ ພາກັນກອງກົ້ນໆມັນຢູ່ເນາະ ກຳລັງເລີ່ມປູກພີ່ນ້ອງເອີຍ. ໂທ້ ກວ້າງບັກກວ້າງບັກຂວາງໜຶ່ງ ຄືປູກແຕ່ສອງຄົນເນາະ ເນາະ ຄືບໍ່ຫາຄູ່ຫາຄົນມາຊ່ອຍແດ່. ໂອ້ຍ ທາງຕູ້ແມ່ເພິ່ນນີ້ພີ່ນ້ອງເອີຍ ສະບາຍດີເດີແມ່ເດີ. ສະບາຍດີລູກ. ປູກເອງເນາະ ແບບນີ້ພີ່ນ້ອງເອີຍ. ເພິ່ນຫາກະກົນແລ້ວເດ້ນີ້ເນາະ ກົນແລ້ວແລ້ວຖອດໃໝ່ ຖອດເປັນຄອງ ນີ້ ແມ່ນອັນວ່າດິນແມ່ເບິດເລີຍບໍ່ແມ່ແຖວນີ້? ໂດຍ ໂທ້ ພີ່ນ້ອງ ຮອດແຕ່ນີ້ບໍ່? ຮອດຕອນເພິ່ນ ບ່ອນເພິ່ນອັນນັ້ນຂີດນີ້ບໍ່? ພຸ້ນກໍແມ່ນບໍ່? ພຸ້ນກໍແມ່ນບໍ່? ແມ່ນໝົດ. ອໍ ແມ່ນມັນໜ້ອຍອັນນີ້ພີ່ນ້ອງເອີຍເນາະ. ອໍ ຂຶ້ນພູພຸ້ນກໍແມ່ນບໍ່ ເທິງພຸ້ນ? ພີ່ນ້ອງເອີຍ ນີ້ເພິ່ນກຳລັງລົງມືປູກຢູ່ເນາະ. ຍັງບໍ່ເມືອງ່າຍບໍ່ມື້ນີ້? ອີກຈັກໜ້ອຍກ່ອນ. ໂອ້ຍ ພີ່ນ້ອງເອີຍ ເຮັດກັນສອງຄົນບັກອັນກວ້າງໆໜຶ່ງເນາະ. ເບິ່ງໃຫ້ນ້ອງອັນກອງມີເພິ່ນກ່ອນພີ່ນ້ອງເອີຍເນາະ. ບໍ່ເຫັນເພິ່ນເບິດມື້ຢູ່ເຮືອນມື້ນີ້ ມາລີ້ເຮັດວຽກຢູ່ພີ້ພີ່ນ້ອງເອີຍ ພີ້. ໂອ້ຍເນາະ ຂະຫຍັນອີ່ຫຼີພີ່ນ້ອງເອີຍເນາະ. ສະບາຍດີນ້ອງ. ໂອ້ຍ ພີ່ນ້ອງເອີຍ ຈື່ນ້ອງເພິ່ນໄດ້ຢູ່ບໍ່ເນາະ? ບໍ່ຄ່ອຍເຫັນໜ້າເຫັນຕາເພິ່ນເດີ ເພິ່ນປິດອັນນີ້ເບິດແລ້ວພີ່ນ້ອງເອີຍ. ປູກເນາະ ໄປພັນຢູ່ພຸ້ນບໍ່? ພັນ ເວລາພັນລຳມັນ ກອງໄວ້ຢູ່ພຸ້ນ ແລ້ວເກັບຂຶ້ນມາ. ເມື່ອຍເດ້ເນາະ ບໍ່ເວົ້າແລ້ວເມື່ອຍນີ້ພີ່ນ້ອງເອີຍ. ນອນນີ້ຮອດບໍ່ຢາກຕື່ນພຸ້ນແລ້ວນີ້ເນາະ. ເອົາເນາະ ປູກພີ່ນ້ອງເອີຍ ປຶບ ເຮົາຕ້ອງເອົາລົງເລິກບໍ່? ລົງເລິກ ຢ້ານມັນຕາຍ. ອໍ ຄັນວ່າເຮົາບໍ່ເອົາລົງເລິກນີ້ ມັນຊິຢ້ານມັນຕາຍ. ໂດຍ ເບິ່ງເດີ ຂໍອະນຸຍາດອັນດຶງຂຶ້ນມາເບິ່ງກ່ອນພີ່ນ້ອງເອີຍ. ປຶບ ຊວດ ອໍ ລົງເຄິ່ງຕໍ່ເຄິ່ງເລີຍນີ້ເນາະ ສ່ຳເຄິ່ງ ປຶບ ປຶບ ໄດ້ເນາະ ສ່ຳນີ້ເນາະ. ໄດ້. ເອົາເນາະ ປູກໃຫ້ເພິ່ນເບິ່ງແດ່ ເພິ່ນຫຼາຍຄູ່ຫຼາຍຄົນຢາກເຫັນເຈົ້າເຮັດວຽກພີ່ນ້ອງເອີຍເນາະ. ແຕ່ລະມື້ຄືລາວຕ້ອງຢູ່ແຕ່ໄຮ່ແຕ່ສວນເດີພີ່ນ້ອງເອີຍເນາະ. ຖ້າຜູ້ໃດຢາກມາເອົາລາວເປັນລູກເປັນເມຍນີ້ ຕ້ອງເຮັດວຽກເກັ່ງໆເດີເນາະ. ຄວາມຫ່າງນີ້ສ່ຳນີ້ບໍ່ນ້ອງ? ແມ່ນ. ພີ່ນ້ອງເອີຍ ກະວ່າຍັງອີກຈັກມື້ຊິແລ້ວ ຄິດວ່າ? ໂອ້ຍ ກວ່າ 10 ມື້ພຸ້ນລະ ສອງຄົນ ເນາະ ເພື່ອຊິຄ່ອຍອຸ້ມແບບຊີ້ເນາະ ໄປເນາະ. ໂດຍ. ເພື່ອຊິທົ່ວເບິດນີ້ພີ່ນ້ອງເອີຍ. ນີ້ ແບບເຮົາເຮັດແບບຊີ້ແຫຼະ ມີບໍ່ ມັນບໍ່ອອກກໍມີເດ້ເນາະ. ແມ່ນ. ມັນບໍ່ອອກກໍມັນຕ້ອງມາຢຳຊ້ຳໃໝ່ອີກ. ຊ້ຳໃໝ່. ບໍ່ແມ່ນວ່າໄດ້ເບິດໄດ໋ພີ່ນ້ອງເອີຍເນາະ. ອັນນີ້ກໍຊານ້ອງສອນເພິ່ນປູກນີ້ ໂຕມັນບໍ່ອອກນະ ເຮົາກໍມາກົ້ນຖິ້ມ ແລ້ວກໍເອົາມາສັກໃໝ່ອີກບາດນີ້ເນາະ. ໂທ້ ເບິ່ງພີ່ນ້ອງເອີຍເນາະ ຄວັນກໍລຸກກຸກກົວຢູ່. ປຶບ ໄດ້ມາແລ້ວກໍຊິປູກກັນຊ່ອຍນ້ອງເພິ່ນກ່ອນຈັກເລັກຈັກໜ້ອຍພີ່ນ້ອງເອີຍເນາະ. ລອງເບິ່ງກ່ອນ ເປັນຊາວສວນເບິ່ງກ່ອນ. ໂຕ ມັນບໍ່ມີກະຕ່າໃຫຍ່ມາອຸ້ມເອົາບໍ່? ບໍ່ມີບໍ່? ບໍ່ມີ. ມີແຕ່ອັນອຸ້ມມາເທື່ອໜ້ອຍໆເອົາ. ອຸ້ມມາເທື່ອໜ້ອຍ. ໄປເບິ່ງ ໄປເບິ່ງ ໄປອຸ້ມມາເບິ່ງເນາະ. ໂຕ ຈ້າງເພິ່ນພອດນີ້ເທົ່າໃດນ້ອງອັນນີ້? 3 ລ້ານ. ປາໂທ້ ພີ່ນ້ອງເອີຍເນາະ ບໍ່ແມ່ນຖືກໆເດ້ ອັນຈ້າງລົດພອດນີ້ກໍພໍແຮງ. ໂອ້ຍ ພີ່ເພິ່ນມາກອງໄວ້ພີ້ນີ້ເນາະ. ປາໂທ້ ອັນນີ້ເປັນບ່ອນທີ່ເພິ່ນພັນແລ້ວກໍກອງໄວ້ເນາະ ລຳມັນ. ດິນເຈົ້ານີ້ຊິສຸດເທົ່ານີ້ເນາະ. ສຸດເທົ່ານີ້ນີ້ ແລ້ວກໍຂຶ້ນໄປພຸ້ນແຫຼະພີ່ນ້ອງເອີຍ ມຸ່ງທາງບ່າວຈັນລົງມາເມື່ອກີ້ນີ້ພຸ້ນແຫຼະເນາະ. ໂອ້ ຮອດ ປຸ ຮອດບໍ່ຕົ້ນໄມ້ພຸ້ນ ຫຼືວ່າຮອດບໍ່ພຸ້ນນ້ອງ? ຕົວນັ້ນ ຕົ້ນໄມ້ ຮອດຕົ້ນໄມ້ພຸ້ນ. ໂອ້ຍ ມັນໜ້ອຍເດ້ນີ້ພີ່ນ້ອງເອີຍ. ສຸດສຽງຫູສຽງຕາເນາະ. ໂອ້ ຮອດຕົ້ນອັນນັ້ນພຸ້ນພີ່ນ້ອງເອີຍ. ນີ້ໆ ຕົ້ນໂຕນີ້ເນາະ. ໂທ້ ໄຖນີ້ກໍເບິດນີ້ເນາະ ເປັນລ້ານ 3 ລ້ານເນາະ ຈ້າງເພິ່ນພີ່ນ້ອງເອີຍ. ໄປ ອຸ້ມໄປ. ໂອ້ ນີ້ ລຳງາມໃນລຳມັນພີ່ນ້ອງເອີຍເນາະ. ນີ້ ມັນຊິຊ້ານຳໂຕນີ້ແຫຼະເນາະ ໂຕເຮົາອຸ້ມນີ້ແຫຼະ. ເຮົາຕ້ອງທ່ຽວມາເອົາ ມັນຕ້ອງມີກະສອບແບກໄປໂລດ ມັນຈັ່ງຊິໄວ. ຕ້ອງເອົາກະສອບ ຕ້ອງເອົາອັນແນວອັນຫາບເອົາ. ແຕ່ຊີ້ມັນກໍໄດ້ຍ່າງກັບໄປກັບມາໄດ້ພີ່ນ້ອງ. ສ່ຳຄືຢູ່ແຖວບ້ານຂ້ອຍກໍເພິ່ນເອີ້ນດຳນາເນາະ ຕ້ອງໄດ້ຫາບມັດກ້າໄປ. ແຕ່ພວກເພິ່ນບໍ່ຄ່ອຍຮູ້ດອກດຳນາ. ເຈົ້າເຄີຍດຳບໍ່ນາ? ບໍ່ເຄີຍ. ເນາະ ເຄີຍໃຜເຄີຍມັນພີ່ນ້ອງເອີຍເນາະ ອາຊີບນ້ອງ ອາຊີບໃຜອາຊີບມັນ. ເອົາ ບໍ່ເຄີຍເຮັດນາ. ເອົາເບິ່ງນ້ອງເພິ່ນຊັກໄປ ຊັກໄປຊີ້ບໍ່? ເອົາທາງໃດລົງນ້ອງອັນນີ້? ທາງໃດ? ທາງນີ້ຊີ້ບໍ່? ອໍ ຖ້າເອົາໄປຊີ້ບໍ່ໄດ້. ບໍ່ໄດ້. ນີ້ເນາະ ອຶບ ບໍ່ໄດ້. ຮະ ບໍ່ໄດ້ບໍ່? ເອົາເບິ່ງນີ້ ນີ້ ແມ່ນລະ. ມັນມີອັນນັ້ນເພິ່ນຢູ່ຊະນີ້ ມີເຕັກນິກເພິ່ນຢູ່ເນາະ. ອຶບ ຊີ້ເນາະ ເຮົາຕ້ອງເບິ່ງຕາມັນໃຫ້ມັນກັບຂຶ້ນເນາະ. ນີ້ ອຶບ ໂອ້ໂທ້ ບໍ່ແມ່ນຊິອັນສຽບໄດ້ງ່າຍໆເດ້ນີ້ພີ່ນ້ອງເອີຍ. ອຶບ ຖືກຢູ່ບໍ່ເນາະ? ແມ່ນບໍ່? ອຶບ ກໍໄວຢູ່ພີ່ນ້ອງ ຄຳວ່າອັນນັ້ນເນາະ ຄຳວ່າເຮົາອັນມີຜູ້ອັນວ່າຂົນນັ້ນມາໃຫ້ ກໍຊິໄວຢູ່. ທາງໃດບາດນີ້? ໂອ້ຍ ຂ້ອຍເຫັນຊິຊ້ານຳໂຕນີ້ແຫຼະພີ່ນ້ອງເອີຍ. ນີ້ ການເບິ່ງນີ້ ຊິເນາະ ແມ່ນບໍ່? ແມ່ນ. ກວ່າຊິໄດ້ແຕ່ລະມື້ແຕ່ລະວັນພີ່ນ້ອງເອີຍເນາະ. ຄ່ອນເນາະ. ເອົາສຽບ ອຶບ ກິນເຂົ້ານີ້ເມືອກິນຢູ່ເຮືອນບໍ່? ມາກິນຢູ່ເຮືອນມື້ນີ້. ແຕ່ເກົ່າມາກິນຢູ່ພີ້. ເອົາ ພີ່ນ້ອງເອີຍ ຫຼັງຈາກເຮົາເຮັດໄປຊີ້ແຫຼະ ມີແຕ່ຖ້າມັນອອກຢ່າງດຽວບັດນີ້ເນາະ. ຖ້າອອກຢ່າງດຽວ ແຕ່ກະ ຄັນຫຍ້າປົ່ງກະເອົາເສຍຫຍ້າ. ມາຫຼົກຫຍ້າ ເສຍຫຍ້າຕາມຮ່ອງມັນເນາະ ບໍ່ໃຫ້ມັນມີຫຍ້າຂຶ້ນປົນ ວ່າຊັ້ນຊະ. ຮຶບ ນີ້ ເນາະ. ເອົາ ປຸກ ຄືບໍ່ເອົາລຳມັນຂຶ້ນມາລະພັນໄປນຳໂລດ ມັນຈັ່ງອັນນັ້ນ. ຕັດໄປເບິ່ງ ແບບວ່າພັນໄປນຳ ອັນ ຕັດໄປນຳ ໄດ້ປູກໄປນຳໂລດບໍ່ໄດ້ບໍ່? ຊ້າ. ມັນຊ້າບໍ່? ສົມມຸດວ່າເຮົາອັນຈ້າງຄົນນີ້ ມື້ເທົ່າໃດນ້ອງ? ຄຳວ່າຈ້າງຄົນເຮັດ ແຕ່ກີ້ຫັ້ນມື້ລະແສນ ຈ້າງ. ແຕ່ດຽວນີ້ເດ້? ດຽວນີ້ຍັງບໍ່ໄດ້ຖາມເຂົາ. ກໍປະມານມື້ລະແສນ ແສນຫ້ານີ້ແຫຼະເນາະ ເບິດມື້ແຫຼະປູກນີ້ພີ່ນ້ອງເອີຍ. ນີ້ ກໍຄືຊິ ຖ້າວ່າຈ້າງນີ້ກໍຄືຊິປະມານ 10 ຄົນນີ້ກໍຄືຊິປະມານສອງສາມມື້ຊິແລ້ວຢູ່ເນາະ ຖ້າວ່າ 10 ຄົນນະ. ແຕ່ວ່າບໍ່ພໍຈ້າງເດ້ພີ່ນ້ອງເອີຍເນາະ ເພື່ອຊິຈ້າງແລ້ວເຮົາໄລ່ເບິ່ງໄປຂາຍມັນ ມັນບໍ່ໄດ້ທຶນຄືນຊ່ຳເດ້ເນາະ. ມັນບໍ່ງາມແລ້ວ. ຄືຊິງາມຢູ່ດອກດິນແບບນີ້ພີ່ນ້ອງເອີຍ ມັນເປັນດິນປຸຍ ເປັນອັນນັ້ນເນາະ ເປັນດິນປູກປຸຍດີ. ອໍ ໂທ້ ທັງສວນກ້ວຍສວນອ້ອຍເນາະ ຄົບເບິດເລີຍ. ບໍ່ເຄີຍຂຶ້ນມາຈັກເທື່ອ ຂຶ້ນມາ ໂອ້ ຈົນຫອບ. ຂ້ອຍວ່າຊິເມືອແລ້ວມື້ກີ້ນີ້ ວ່າຊິປົບປະເຈົ້າລະ. ໂອ້ຍ ວ່າບໍ່ໄປດອກ ໄກໂພດວ່າເນາະ. ສົມມຸດວ່າມີເງິນ ເຈົ້າຊິຈ້າງບໍ່ນ້ອງ? ຈ້າງແລ້ວ ຄັນມີ ວ່າມີເງິນ ຄຳວ່າຈ້າງນີ້ ກະເບິດເທົ່າໃດເຈົ້າວ່າ? ຈັກແຫຼະ ໄດ້ລະ 3-4 ລ້ານສ່ຳນັ້ນ. 3-4 ລ້ານພຸ້ນ. ເວົ້າງ່າຍໆ ຄືມີເງິນ 5 ລ້ານ ຊິຈ້າງບໍ່? ຈ້າງແລ້ວ. ຊ່ອຍແຮງແດ່. ມັນຈັ່ງເອົາເວລາໄປເຮັດແນວອື່ນຊີ້ເນາະ. ໂດຍ. ໂອ້ ເອົາເວລາຖາງໄຮ່ແດ່. ເອົາ ຊິຖາງໄຮ່ອີກຢູ່ບໍ່ນີ້? ຖາງໄຮ່ ຄືອື່ນເຂົາກໍຖາງໝົດແລ້ວ. ຖາງໄຮ່ນັ້ນ ໄຮ່ເຮັດຫຍັງບາດນີ້ໄຮ່? ປູກເຂົ້າ. ໂອ້ ຍັງຊິປູກເຂົ້າອີກບໍ່ນີ້? ໂດຍ. ຢູ່ໃສໄຮ່ເຈົ້າ? ຢູ່ທາງພຸ້ນອີກ. ໂອ້ ໂຕພີ່ນ້ອງເອີຍເນາະ ອັນນີ້ຍັງບໍ່ທັນໄດ້ຕ້ອງໂຕນັ້ນເນາະ. ຍັງ. ຕ້ອງເອົາໂຕນີ້ແລ້ວກ່ອນແມ່ນບໍ່? ໂຕນີ້ແລ້ວ. ສະແດງວ່າຕ້ອງບຸກໂຕນີ້. ໂອ້ຍ ດົນເຕີບໄດ໋ຊັ້ນນີ້ເນາະ. ຄຳກ້າເຮັດເອງນີ້ຈັກມື້ ຈັກມື້ຄິດວ່າ? ກວ່າລະ 10 ມື້. ກວ່າ 10 ມື້ອີກ. ສອງຄົນ. ເນາະ. ເອົ້າ ອັນແບບຜູ້ຊາຍ ນ້ອງເຈົ້າອີ່ຫຍັງເດ້ ເພິ່ນຄືບໍ່ມາເຮັດຊ່ອຍ? ໄປເຮັດໂຮງງານ. ອໍ ເພິ່ນເຮັດວຽກຢູ່ພຸ້ນຫັ້ນນະ. ພໍ່ຕູ້ເພິ່ນກໍເຖົ້າແລ້ວເນາະ. ໂດຍ. ພໍ່ເຈົ້າກໍເຖົ້າແລ້ວ ເພິ່ນກໍຊິມາເຮັດນຳບໍ່ໄດ້ແລ້ວ. ພໍ່ກໍໄດ້ມີແຕ່ສອງຄົນແມ່ຕູ້ນີ້ ແຂງແຮງເນາະລາວເນາະ. ແຂງແຮງ. ໂອ້ ນິ້ວລະແລ້ວ. ເປັນນິ້ວໝາກຄະລັງກັບ ໂອ້ ລາວເປັນນິ້ວບໍ່? ກິນນ້ຳຫຼາຍໆເດີ ຄັນເປັນນິ້ວເນາະ ໃຫ້ລາວກິນນ້ຳຫຼາຍໆ. ໂອ້ ຍັງເຮັດວຽກເກັ່ງເດ້ຊັ້ນນີ້ ພີ່ນ້ອງ ລາວກໍໄດ້ເນາະ. ເນາະ ເຂົາ ອັນ ບ່າວລຸງເຮີມກັບ ອັນ ເຂົາເວົ້າບຸນຖ້າເຈົ້າຢູ່ເນາະ. ເຮັດວຽກຈັກໜ່ອຍຈັ່ງພາກັນເມືອເດີ. ໂດຍ. ເນາະ ເພິ່ນຊິມີອີ່ຫຍັງມາເຊີໄພອີ່ຫຍັງຈັກຢ່າງ ດຽວລອງເບິ່ງເນາະ. ໂດຍ. ຕິດຕາມເບິ່ງພີ່ນ້ອງເອີຍ. ເອົາ ເຮັດວຽກ ເຮັດວຽກຊະ ພີ່ນ້ອງເອີຍເນາະ. ບ່າວຈັນຊິຊ່ອຍເພິ່ນຈັກເລັກຈັກໜ້ອຍ ໄປ ໄປເອົາມາອີກ ນີ້ຈັກໜ້ອຍພີ່ນ້ອງເອີຍ. ອໍ ຄັນວ່າຈ້າງນີ້ກໍຊິເບິດຢູ່ປະມານ 4 ລ້ານພຸ້ນແຫຼະ ລາວວ່າ 3 ລ້ານພຸ້ນແຫຼະເນາະ. ຈ້າງຄົນມື້ລະແສນເນາະ ມື້ລະແສນກີບ. ຊິມີຄົນມາຢູ່ດອກວ່າຊັ້ນຊະ ຄຳວ່າຈ້າງນະ ແຕ່ສ່ວນຫຼາຍເພິ່ນບໍ່ຄ່ອຍຈ້າງກັນເດ້ພີ່ນ້ອງ. ມີແຕ່ເຮັດເອງເນາະ. ໂອ້ຍ ພີ່ນ້ອງ ເພິ່ນປູກ ກໍຊິແລ້ວ ລຳບາກພີ່ນ້ອງເອີຍ ກວ່າຊິໄດ້ເງິນມາຈັກເນາະ 4-5 ລ້ານກີບນີ້ກໍບໍ່ແມ່ນງ່າຍນີ້. ໄປເນາະ ມັນຕ້ອງມີຄຸເນາະ ມີກະຖັງມາຫາບ ຫາບເອົາລຳມັນນີ້ ມັນຈັ່ງໄດ້ຫຼາຍ ມັນຈັ່ງບໍ່ທ່ຽວມາເລື້ອຍ. ມີກໍຍັງຢູ່ເຮືອນ ບໍ່ໄດ້ເອົາມາ. ປົກກະຕິນີ້ເອົາມາບໍ່? ມື້ນີ້ຊິແມ່ນເພິ່ນມາເບິ່ງລວດລາວກ່ອນ ມື້ນີ້ພີ່ນ້ອງເອີຍເນາະ. ໂອ້ ໄປ ລຸຍ. ເປັນໄງຊິເປື້ອນ. ເອີຍ ໂອ້ຍ ເນາະ ໄປ. ໂອ້ຍ ພີ່ນ້ອງ ລະແກລຶ ລະແກລຶ. ໂອ້ຍ ເມື່ອຍ. ເອົາ ປຸກເດີ ວ່າຊິເອົາຢາຍໄວ້ໃຫ້. ເອົາ ປຸກ. ລົມຊ້ຳເນາະ ເຢັນ ແຕ່ວ່າມັນເຢັນເດ້ພີ່ນ້ອງ ບໍ່ຄ່ອຍຮ້ອນປານໃດເນາະ ອາກາດ ເພາະວ່າມັນຢູ່ສູງ. ນີ້ ຮູ້ຄວາມມານີ້ແມ່ນເຮັດວຽກແບບນີ້ເລີຍເນາະ. ເປັນວຽກທີ່ຖະໜັດວ່າຊັ້ນຊະ. ໂອ້ ໂອ້ ຊິຮອດພຸ້ນແຫຼະພີ່ນ້ອງ ໂຕເພິ່ນປູກແລ້ວພຸ້ນແຫຼະນີ້ເນາະ. ເມື່ອຍ. ຄວາມຫ່າງ ໜຶ່ງ ສອງ ປະມານ 60 ເຊັນພີ່ນ້ອງເນາະ. ຄວາມຫ່າງຂອງອັນແຕ່ລະໄລຍະ ແຕ່ລະຕົ້ນປະມານ 60 ເຊັນ. ຕາມມາເບິ່ງວຽກອັນນ້ອງເພິ່ນມື້ນີ້ພີ່ນ້ອງເນາະ. ເຫັນຫຼາຍຄົນວ່າ ໄປຖ່າຍທຳການເຮັດວຽກຂອງນ້ອງອັນກອງມີໃຫ້ເບິ່ງແດ່ເດີວ່າຊັ້ນ ພີ່ນ້ອງເອີຍເນາະ. ເບິ່ງກໍເມື່ອຍດີເດ້ນ້ອງເນາະ. ນີ້ ເອົາ ສຽບ ໂອ້ຍ ນີ້ ອັນນີ້ເພິ່ນເຮັດໃຫ້ໄຖໃຫ້ແບບນີ້ເລີຍເນາະ ເພິ່ນເຮັດນະເນາະ. ຕ້ອງໄຖລະອຽດ ແລ້ວກໍເຮັດຄູໃຫ້ອີກ ພີ່ນ້ອງເອີຍ. ກໍຖືວ່າບໍ່ແພງເດ້ເນາະ ສຳລັບ 3 ລ້ານນີ້ ສະເພາະໄຖນີ້ ແຕ່ເພິ່ນຈ້າງກັນຊິປະມານນີ້ແຕ່ເກົ່ານະ ພີ່ນ້ອງເອີຍ. ຮຶບ ໂອ້ຍເນາະ ເອົາ ພີ່ນ້ອງເອີຍເນາະ. ໂອ້ຍ ລົມໜາວ ລົມ ສຽງລົມນີ້ເດີ ພີ່ນ້ອງເນາະ ຄລິບນີ້. ເອົາ ມາກວນນ້ອງເພິ່ນເຮັດວຽກຊ້າແລ້ວບັດນີ້ ພີ່ນ້ອງເອີຍເນາະ. ເອົາ ສຽບ ອຶບ ຖືວ່າຕົ້ນນີ້ມັນບໍ່ຕາຍເນາະ ເຮົາບໍ່ໄດ້ຫົດເດ້ເນາະ ນ້ຳເນາະ. ບໍ່ໄດ້ຫົດ. ໂອ້ ໃຜຊິຫົດໄດ້ ເນາະ ໃຜຊິຫົດໄຫວເນາະ. ກໍບໍ່ໄຫວເດ້ນີ້ ພີ່ນ້ອງເອີຍ ຫົດກໍ ໂທ້ ແຕ່ວ່າອອກເສີຍເດ້ ພີ່ນ້ອງເອີຍເນາະ. ຕົ້ນມັນນີ້ ປ້າ ຖືວ່າດູດຊັບນ້ຳໄດ້ດີອີ່ຫຼີເນາະ. ທົນຕໍ່ຄວາມແລ້ງເນາະ ເປັນພືດທີ່ໃຫ້ມັນ ໃຫ້ອັນນັ້ນນະ ໃຫ້ແປ້ງ ພີ່ນ້ອງເອີຍເນາະ. ຖືວ່າເໝາະກັບຂົງເຂດທີ່ລະດູແລ້ງຄືບ້ານເຮົາ ປະເທດເຮົາວ່າຊັ້ນຊະເນາະ. ເອົ້າ ຂ້ອຍຊິຍ່າງນຳເຈົ້າບໍ່ໄຫວແລ້ວເດ້ນີ້ເນາະ ຂ້ອຍຊິໄປປະແລ້ວເດ້ບາດນີ້ເດີ. ຂ້ອຍຊິເມືອຖ້າຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ໝູ່ຄູ່ເພິ່ນຖ້າຢູ່ເຮືອນພຸ້ນແຫຼະເນາະ. ຄຳນັ້ນກະເຮັດວຽກຈັກໜ່ອຍ ຍັງຕາມເມືອເດີນ້ອງເດີ. ໂອເຄ ໂອເຄ ສູ້ໆເດີ. ເອົາ ສະບາຍດີເນາະ. ພີ່ນ້ອງເອີຍ ໂອເຄ ໄປເມືອຖ້າກັນ ເມືອຖ້າເພິ່ນຢູ່ເຮືອນເພິ່ນເນາະ. ເພື່ອຊິຮອດນີ້ກໍ ໂອ້ ບໍ່ແມ່ນງ່າຍເດ້ນີ້ ພີ່ນ້ອງເອີຍ. ໂອ້ ເຂົາບ່າວເຜິ້ງຍັງວ່າຂີ່ລົດມາກີ້ນີ້ ບໍ່ໄຫວນີ້ເນາະ. ກະແມ່ມຢູ່ ພີ່ນ້ອງ ເຫັນບໍ່ເນາະ. ການປູກມັນຂອງນ້ອງກອງມີເດີ ພີ່ນ້ອງເອີຍເນາະ. ອັນນີ້ ໄປຊະເນາະ ມື້ນີ້ທາງເຮົາຂໍໂຕກ່ອນເນາະ. ເຈີກັນໃໝ່ເດີ ຄລິບໜ້າແລ້ວກັນພີ່ນ້ອງ. ຄລິບນີ້ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ເຈີກັນໃໝ່ພີ່ນ້ອງເອີຍ.